ບໍ່ເອົາກໍເອົາຮອດເວລາກ່ອນ ຍັງໜ້ອຍ ຢ່າຟ້າວເອົາ ທາງມັນໝັ້ນຄົງ ເອົາໄດ້ 12 ປີ. ປັບ ຕັດພາບອີກບາດນີ້ພີ່ນ້ອງ ຢູ່ພີ້ເດີພີ່ນ້ອງເດີ ເຮືອນຊານລ້ານແປ້ນ ເຮືອນນ້ອງຂວັນເນາະ ມີທາງພະອາຈານເພິ່ນມາແຕ່ຝັ່ງໄທ ພີ່ນ້ອງ ມາຢ້ຽມມາຢາມເນາະ ຫຼືວ່າເຂົ້າມາຫາທາງ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ໄດ້ບໍ່ເດ້ເນາະ ຍາວໆໆ ເດ້ພີ່ນ້ອງ ເຄື່ອງເຕັມລົດຢູ່ ເອົາເນາະ ເຕັມກະບະ. ເອົາມານີ້ໄດ້ແຕ່ຕົວໜຶ່ງ ຈົນໄດ້ຫຼັງສອງຫຼັງລົດບາດນີ້. ບໍ່ ມັນຕ້ອງມີແຫຼະອີກຄັນໜຶ່ງ ຂ້ອຍວ່າ. ຢ້ານເພິ່ນມາສົ່ງເດ້ບໍ່ບຸນ. ໂດຍ. ດຽວເພິ່ນຈະກັບເມືອ. ແມ່ນ. ອັນນີ້ເພິ່ນຊິເດີນທາງຂຶ້ນເຊໂປນໄດ້ບໍ່ນີ້ນະ? ເຈົ້າ ເຈົ້າ. ວ່າຊັ້ນແຫຼະ. ໂອ້ ໂດຍ. ສະບາຍດີ. ເອົາ ສະບາຍດີເດີພີ່ນ້ອງ ສະບາຍດີເບິດທຸກຄົນ. ເປັນຈັ່ງໃດຄືໄດ້ອອກມາຂໍໂທດ FC? ດົນແລ້ວເດີເນາະ. ໄລ່ກັນແລ້ວພີ່ນ້ອງ. ມາຂໍໂທດ FC ນະບໍ່? ລົດລຽງກັນລູກໃສ່ຮ້າຍ ໜຶ່ງ. ອໍ ຫຼາຍເຕີບເຮີ້ຍນີ້. ສອງ ນົມພຸ້ນ ສາມ ຫ້າ ຫົກ ຫົກ. ເປັນສາຍຢູ່ເນາະ. ເປັນໄດ້ຄືວ່າຢາກມາໃກ້ຂ້ອຍແທ້ອັນນີ້ບໍ່? ບໍ່ເຫັນແຕ່ເຫິງໃສຢູ່ນະ. ຄິດຮອດແດ່ເນາະ. ໝູ່ກໍຍັງຂີ້ດຽດເຮົາເນາະ. ຍັງໃກ້ຢູ່ນີ້ກໍຍັງມີ. ໂອ້ຍ. ກ້ອງຂ້ອຍມັນຈໍຢູ່ບໍ່? ເຫັນວ່າວິວຂຶ້ນກະ. ຊ່າງວ່າແທ້ເດ້ບາດນີ້. ພຸ້ນນະ ໄປຍັງພະອາຈານພຸ້ນນະ. ເນາະເຮີ້ຍ. ແມ່ເນາະ. ໃສ່ກັນແດດບໍ່ແມ່ນຫຍັງດອກ ແດດໂພດ. ແມ່ນດອກ ຢາກເທ່ຢາກຫຼໍ່ຊື່. ບໍ່ແດ່ ມັນຮ້ອນດີເດ້ລຸງເອີຍ. ໂອ້ ໂອ້ຍ ເອົາ ມາພົບມາເຈີທີ່ ມາແລ້ວ. ເຈົ້າ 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 ສະບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີເດີ ທາງນີ້ເດີ. ໂຢ ເຕີບໜຶ່ງແລ້ວເນາະ. ຍັງຂາດບໍ່ກີ່ຄົນເອງເນາະ ມີແນວຢູ່ຈັກ ເນາະ. ເບິ່ງດູຫາ ໄປ ໄປ. ນ້ອງ ໄດ້ມາພໍ້ມາ ໄປເບິ່ງດູຫາ ຖາມເບິ່ງວ່າເປັນຈັ່ງໃດ ຄືວ່າໄດ້ໄປຂໍໂທດ FC. ໄປ ໂດຍ ໄປ. ໂອ້ຍ ສະບາຍດີເດີ ສະບາຍດີ ນະມັດສະການພະອາຈານ. ເສຍພວກໃຫຍ່ເຮົາມີແຕ່ຫຼໍ່ໆ. ນະມັດສະການເດີ. ບ່າວບຸນ ບ່າວບຸນກໍຂີ້ປູນຫຼາຍແລ້ວບາດນີ້. ຍາວກັນຍາວແທ້ ຂອງແທ້ ຂອງແທ້ ລຸງເຮີມເຮົານີ້ເຮີມຢູ່ຫັ້ນບໍ່ສຸກຈັກເທື່ອ. ໂດຍ. ເຮີມຢູ່ຊັ້ນ. ເມື່ອວານນີ້ເກືອບສຸກ ຄັນຕັ້ງເທິງເຕີບນີ້ກໍຊິສຸກ. ພະອາຈານເພິ່ນຮູ້ເບິດ. ໂດຍ. ຕິດຕາມໄປໝົດ ເກືອບທຸກຄົນ ຕິດຕາມໝົດເລີຍ. ເຈົ້າ ເຈົ້າ ໄປ ນິມົນ ນິມົນພະອາຈານເຂົ້າໃນພຸ້ນໄປ. ນ້ອງຫຍັງກໍບ່າວຍາວ? ນ້ອງຂວັນກັບ ນ້ອງຂວັນກັບນ້ອງອ້ອ ຢູ່ໃນນີ້. ສະບາຍດີເດີ. ໂອ້ຍ ໄປ ໄປ. ບໍ່ ບໍ່ ຢູ່ແຕ່ນ້ອງຂວັນ ນ້ອງອ້ອ. ນ້ອງອ້ອໄປຮຽນບໍ່? ຢ້ານນ້ອງອ້ອເພິ່ນໄປໂຮງຮຽນແລ້ວ ຕາມເບິ່ງ. ໂດຍ ສະບາຍດີເດີ ເນາະ. ບໍ່ໄດ້ມີ ໂອ້ ລາວບໍ່ໄດ້ຊື້ນ້ຳ ເນາະ ນ້ຳ ນ້ຳບໍ່ ມີຢູ່ ມີຢູ່ ຢູ່ໃນລົດນະ. ຊື້ມາຢູ່ ຂ້ອຍວ່າຊິໄປຖວາຍວັດນັ້ນແຫຼະ. ໂດຍ ພໍດີແລ້ວມາ. ເອົານ້ຳ ພຸ້ນລະ ນິມົນຍາ. ໂດຍ. ໄປນັ່ງຢູ່ຕຽງຢູ່ໃນພຸ້ນລະ ເອີ້ນນ້ອງຂວັນ. ແມ່ນ. ອັນນີ້ເພິ່ນໄປຖ່າຍຄລິບຢູ່ພະອາຈານ. ໂດຍ ມີເດ້ນ້ຳອັນນັ້ນ. ໂດຍ ພໍດີແລ້ວເອົາໄປຖວາຍ. ແມ່ນ. ອັນຍາເພິ່ນຢູ່ພຸ້ນແຫຼະ. ລຸງວ່າຊິໄປຖວາຍວັດທີ່ເພິ່ນຂາດແຄນ ຂາດແຄນ. ເຈົ້າ ເຈົ້າ. ຄືແບບວ່າວັດເພິ່ນບໍ່ມີຜູ້ເປັນຍາດໂຍມໄປ. ໂດຍ. ຊື້ໄປຖວາຍ. ໂອ້ ໂດຍ ມີແຕ່ໂຍມຫຼາຍ ໂຍມກິນອີ່ມພະບໍ່ມີສັນ. ໂດຍ. ແມ່ນ ວັດນີ້ກໍຖືວ່າເປັນອີກປັດໄຈໜຶ່ງໄດ້ ວັດນີ້ທີ່. ແມ່ນ. ລຸງເຮີມແນ່ນອນ. ໂດຍ. ຂອງແທ້ລຸງເຮີມ. ກໍຊິໄດ້ເຮັດເຮືອນຕໍ່ບາດນີ້ແມ່ນບໍ່? ກໍຍັງຢູ່ພະອາຈານ ໄມ້ເພິ່ນຫາມາໄວ້ໃຫ້ນະ ເພິ່ນຫາມາແບບລວບລວມນະພະອາຈານ ແຕ່ກໍຍັງບໍ່ທັນ ແມ່ນຄັບ. ເອົາແຕ່ທີ່ເພິ່ນກໍທີ່ເພິ່ນເອງວ່າຕິ. ແມ່ນຄັບຜົມ. ທີ່ເໝາະຢູ່ ເຮັດເຮືອນເຮັດຫຍັງເໝາະ. ໂດຍ. ຂວັນເອີຍ ໂດຍ ອັນວ່ານິມົນພະອາຈານ ອັນນີ້ເພິ່ນມາຢ້ຽມ ເພິ່ນມາ. ໂດຍ. ເອົາ ນັ່ງລົງກ່ອນ. ເຈົ້າ ເຈົ້າ. ນ້ອງຂວັນກັບນ້ອງຫຍັງ? ນ້ອງຂວັນກັບ ເສື້ອຜ້າ ໝູ່ລາວບໍ່? ໂດຍ ແມ່ນ ກຳລັງ ມີຜ້າຫົ່ມ ມີນັ້ນ ມີແຕ່ຄົນເອົາມາ ດຽວໄປແຍກພຸ້ນເດີ ເອົາມາ ໃຫ້ລຸງເຮີມເຂົ້າໄປ. ເອົາເຂົ້າໃຫ້ນ້ອງເພິ່ນໄປ ລຸງເຮີມ. ໃຫ້ນ້ອງເພິ່ນຖວາຍ. ຫຼ້າຖວາຍພະ ນິມົນເດີ. ໄປພຸ້ນແຫຼະ ໄປນິມົນນະຄັບເດີ. ໂດຍ. ເອົາວາງ. ເອົາວາງໃສ່. ຍາກ ຕື່ນເຕັ້ນ. ໄດ້ພະເສຍສະເສຍຊາຍຄືວ່າ ດຽວລຸງເຮີມເອົາໄປໃສ່. ໄດ້ພະໄດ້ສະໄດ້ຊາຍໄດ້ບຸນມາ ໄປ. ບັດນີ້ກະຊິໄປໃສຕໍ່? ແຕ່ເຮົາໄປເທໂປນນຳກັນໝົດຕົວະແມ່ນບໍ່? ບໍ່. ກະຍັງບໍ່ທັນໄດ້ຂຶ້ນດອກ ທັງຜົມກັບພະອາຈານ. ມື້ອື່ນມື້ຮື. ຄັບຜົມ. ໄປຢູ່ເບິດ ເພິ່ນວ່າຂໍໄປນອນເຮືອນບ່າວບຸນກ່ອນວ່າຊັ້ນ ມື້ອື່ນໄປພໍ້ລຸງເຮີມ ມຸດໄປເຮືອນເບົາລີແລ້ວຊອກຫັ້ນ ໄປພໍ້. ເອົາມານີ້ມາ ຜູກແຂນບໍ່ໃຫ້ໄດ້ຜົວງ່າຍ. ຢູ່ດີມີແຮງ. ອິຕິປິໂສ ວິເສເສນະ ຕຸໂຕ ເປັນນາມ ເອົາຜູກສອງຄົນນະ ໝູ່ມາກໍຜູກນຳກັນນັ້ນນະ ເອົາມາເຖາະຜູກສອງຂ້າງ ມັນຈັ່ງໄດ້ຜົວຍາກ. ໂອ້ ຄັກອີ່ຫຼີເນາະ. ບໍ່ເອົາກໍເອົາຮອດເວລາກ່ອນ ຍັງໜ້ອຍຢູ່ ເອົາ ເອົາໄດ້ 12 ປີແລ້ວ. ຄາຖາຜູ້ບ່າວມັກນີ້ ແມ່ນນັ້ນທຳມະດາ ເມດຕາ ມະຫານິຍົມ ມະຫານິຍົມ ແລ້ວກໍໝົດ ຕັ້ງຄາຖາສຳເລັດ ຄາຖາເມດຕາມະຫານິຍົມ ຄາຖາແຄ້ວຄາດປອດໄພ ຄົນຮັກຄົນແພງ ທີ່ສ້າງເທວະດາເບິ່ງແຍງ. ໄປຕິລະ ໄປ ອາຈານຊິໄປຄັດເສື້ອຜ້າໃຫ້ນາງ ຢູ່ສອງຄົນບໍ່ກັບນ້ອງບໍ່? ໝູ່ມານຳກັບເສື້ອຜ້າກໍພໍດີລະ. ໄປ ໄປເບິ່ງ ເປັນໃບບໍ່? ເປັນໃບ. ໂດຍ. ລີ້ນຂາດ. ເພິ່ນເວົ້າບໍ່ໄດ້ ເພິ່ນກະເຈີ. ເອົາ ແລ້ວເວົ້າກັນວ່າຈັ່ງໃດ? ເວົ້າຈັ່ງຊີ້ພາສາໃບ້. ໂດຍ. ກິນເຂົ້າເພິ່ນວ່າເປັນຈັ່ງໃດ ເຮັດຈັ່ງໃດ? ອໍ ຈັ່ງຊີ້ ໂດຍ ກິນນ້ຳກໍຈັ່ງຊີ້ກັນ. ໂດຍ. ໄດ້ຊິໃຫ້ໄປຮຽນຢູ່ພາສາໃບ້. ມີນ້ອງຜູ້ໜຶ່ງເພິ່ນ ທີ່ເພິ່ນ ນ້ອຍມາ ອັນ ເພິ່ນໄປນຳເບົາລີ ເບົາດີ ໄປນຳເບົາດີ ໂດຍ. ນ້ອງເພິ່ນ ໂດຍ. ເປັນນ້ອງເພິ່ນ. ເປັນນ້ອງ ອໍ ຢູ່ເຮືອນດຽວ ອໍ ຢູ່ເຮືອນດຽວກັນ. ນ້ອງປູເສື້ອແດງນະ ພະອາຈານ. ເສື້ອຜ້າຖືວ່າ ມີສາມຄົນເນາະ. ແມ່ນ. ສາມ ອີນາງກໍເອົາໄປນຳລະ ດຽວແຈກ. ຄັບ ໄປ ດຽວໄປເບິ່ງເສື້ອຜ້າໜ້າແພ. ໂດຍ. ໄປ ໄປເບິ່ງເສື້ອຜ້າ. ໄປລະ ໄປ ສະບາຍດີເດີຫຼ້າເດີ. ໄປ ໄປພຸ້ນບໍ່? ໄປເອົາຢູ່ພຸ້ນບໍ່? ໄປເບິ່ງຢູ່ ໄປເບິ່ງຢູ່ພຸ້ນບໍ່? ອໍ ຈະມາພີ້ບໍ່? ຄົນມາພີ້ກໍໄດ້. ອາຈານ ພີ່ນ້ອງເຮົາ ອັນ ສະບາຍດີເດີນາງເດີ. ຂຶ້ນເຊໂປນບໍ່ນະ? ເຈົ້າກໍຂຶ້ນເທື່ອ. ອັນ ໄປ ດຽວໄປຢູ່ນຳພະອາຈານກ່ອນ. ເຈົ້າ ເຈົ້າ ເຈົ້າ. ນ້ອງຕີໜຶ່ງ ພະອາຈານ. ເອົາກັນຕອນຕີ 1 ມື້. ໂດຍ. ເອົາ ໄປ ໄດ້ບໍ່? ໂອເຄ. ເອົາເຂົ້າອີກເນາະ. ເຂົ້າ ດຽວກັນ. ໂອ້ຍ ເນາະ ຫຼາຍເນາະ ເນາະ ເສື້ອຜ້າ ເຕັມເລີຍນີ້ເນາະ. ມາຈັ່ງໃດເບິດອັນນີ້? ຢູ່ໃນທ້າຍລົດເຈົ້າກໍຄືມີນຳນີ້. ເພິ່ນອອກຈາກທ້າຍລົດລາວແລ້ວ ໃສ່ລົດທ້າຍລົດຂ້ອຍນະ. ໂອ້ ຫາອອກແລ້ວນະ. ບໍ່? ແມ່ນ. ຫຼາຍຄັກເນາະ. ເອົາອອກຈາກທ້າຍລົດ ເອົາທ້າຍລົດໄອ້ພະອາຈານລະຂຶ້ນລົດຂ້ອຍ. ຕ້ອງໄປຊອບ. ໂດຍ. ຍັດແໜ້ນມາເລີຍນະ. ບໍ່? ໂຕ ໄດ້ຫຼາຍເຕີບ. ໂອ້ ນີ້ຕົວນີ້ມາຂາຍຕໍ່ ນີ້ຕົວລົດຊິງເຮົານີ້. ລົດເປົ່ານິວ. ໄດ້ຖືກເລກງວດນີ້ 12 ລ້ານຊື້ໃຫ້. ເນາະ ເປີດກວ້າງໆເດ້. ມາແຕ່ທຽບເນາະ. ໂດຍ ຄືເດ້ບໍ່ບຸນ ຄື ໂອ້ ພະອາຈານລຸກກີ້ລາວບໍ່ໄດ້ຖືກເດ້. ພະອາຈານລຸກກີ້ລາວບໍ່ໄດ້ຖືກ. ບໍ່ໄດ້ຖືກ. ຕົວບໍ່ສູງບໍ່? ເພິ່ນບໍ່ໄດ້ສູງເດ້. ບໍ່ສູງສ່ຳກັນ. ເພິ່ນມັກຄົນສູງບໍ່ ໄຂ່ຕ່ຳເດ້ ມັນເປັນທາງທີ່ບໍ່ໝອບ ຕ້ອງໝອບກ່ອນ ໝອບໄວ້ກ່ອນ. ມີຫຍັງອີກ? ເສື້ອຜ້າ ຜ້າຫົ່ມ ຜ້າຫົ່ມ ຜ້າຫົ່ມເອົາແລ້ວຕິ ຜ້າຫົ່ມເອົາເດ້ນັ້ນ. ໂອ້ ຜ້າຫົ່ມກໍເຕັມຢູ່ຫັ້ນແຫຼະ. ຍັງຢູ່ບໍ່ເສື້ອ? ຢູ່ນີ້ເບິດ. ຜ້າຫົ່ມຍັງເລືອກເອົາບໍ່ລະ? ເສື້ອໃສ່ເຮັດງານນີ້ກະ ກໍໜາວຢູ່ຫັ້ນລະ ແບ່ງໝູ່ນຳ. ຜ້າຫົ່ມບໍ່? ກັນໜາວ ຜ້າຫົ່ມນີ້ອຸ່ນ ເດ້ ແມ່ກາງເກງຢີນເດ້. ເອົາເປັນຫຍັງລະ? ຢີນຫຼາຍເດ້. ຢີນເດ້ ເຮັດງານ ເຮັດຢູ່ເດ້. ກະເປົາເຈັດສີນີ້ເຂົາເຈົ້າຮ້ອງເພງເນາະ. ແມ່ນໆ ກະເປົາເຈັດສີໄວລຸ້ນ. ໂອ້ ຄັກໆ. ໂອ້ຍ ເໝາະເລີຍແຫຼະກັບອັນນັ້ນມັນອຸ່ນນີ້. ອາກາດໜາວໆ ບັດນີ້ ອາກາດໜາວອຸ່ນ. ຕົວນີ້ແຫຼະອຸ່ນແຮງນະ. ເອົາຖົງໄວ້ນີ້ລະ ບໍ່ຕ້ອງເອົາກັບດອກ. ໂອ້ ຖົງເອົາໃຫ້ເພິ່ນເລີຍເນາະ. ໃຫ້ເພິ່ນເອົາໃສ່ເສື້ອຜົງເສື້ອຜ້າມ້ຽນ. ນິມົນພະອາຈານເພິ່ນມານັ່ງ. ແມ່ນໆ. ຈັດນຳ. ເອົາໄວ້ມຸມໃດມຸມໜຶ່ງກໍໄດ້. ຜູ້ມອບເດ້ ໃຫ້ເພິ່ນ ຂອງເພິ່ນ ຢາກໃຫ້ເພິ່ນອວຍພອນ. ນັ່ງລົງລູກ. ນັ່ງລົງລູກລະ. ນ້ອງໆ ນຳເພິ່ນ. ໂດຍ. ສະເພາະໄດ້ໃຊ້ກະແບ່ງໝູ່ໃສ່ ເຫຼືອໄວ້ຜູ້ໃດ ແບ່ງໃສ່ກະດາດ ກະລາບ ເນາະ. ຊານກໍແບ່ງກັນໜ້ອຍຕາມມີຕາມເກີດ. ໂອ້ຍເນາະ ອັນພໍ່ກັບແມ່ລາວຢູ່ປາກຊ່ອງແດນໜາວນີ້ ເຫັນນີ້ຊົງຊິດີໃຈພີ່ນ້ອງເນາະ. ແມ່ຢູ່ແຖວປາກຊ່ອງບໍ່? ແມ່ນ. ໄປເຮັດວຽກສົ່ງກາແຟຢູ່ພຸ້ນ. ເກັບໝາກກາແຟ. ແມ່ນຄັບ ເຮັດງານເກັບໝາກກາແຟ. ອາຈານກໍບໍ່ມີຫຍັງສົມທົບໃຫ້ ໄປຊື້ພິກເກືອ ເກືອປາຫຼ້າ ເອົາ 2 ແສນ. ເອົາມາລູກລະ. ຖືກ 12 ລ້ານ ເພິ່ນມາສ້າງບ້ານ. ໂອ້ຍ ສາທຸ. ມາແຕ່ໄທເນາະ. ໂອ້ຍ ໄດ້ມາແຕ່ໄທ. ອໍ ພະອາຈານເນາະ. ຄັບຜົມ. ຈັງຫວະ ມາແຕ່ໄທ. ມາຈາກອຸບົນລະວະ? ສະກົນນະຄອນ. ສະກົນນະຄອນ ສະກົນ. ສາວແຕວຕອນນັ້ນກໍແມ່ນແລ້ວເນາະຄັບເນາະ. ແມ່ນ. ແມ່ນ. ພະອາຈານນີ້ແຫຼະ. ມາຫຼາຍເທື່ອແລ້ວ. ພະອາຈານມາ ແລ້ວ ໄປບ້ານຫົວຍາງກໍສອງເທື່ອແລ້ວເນາະ ພະອາຈານເນາະ. ແມ່ນ. ທາງຈົນກວນ ໄປຜ່ານມາ. ເພິ່ນຮູ້ເບິດແລ້ວເທື່ອນີ້. ໂອ້ ສາມຮອບ. ໂອ້ຍ. ແຕ່ຜ່ານນະເປັນ 10 ຜ່ານ ເປັນຫຼັກ 25 ຄັບ ຈຳພອນແດ່ ຊົນບຸລີກໍຫຼາຍ ຫຼາຍຮອບ. ອໍ 10 ຄັບ. ໄປມາໆ ແຈກກໍເລີຍນັ້ນ ພີ່ນ້ອງທາງໄຊສົມບູນກໍຊິໃຫ້ໄປຫາວ່າຊັ້ນ. ດຽວກ່ອນວ່າຊັ້ນ ມາທາງພີ້ກ່ອນ. ເອົາທາງພຸ້ນເຂົາເຈົ້າ ຜູ້ໄທເຂົາເຈົ້າບໍ່ອຶດ ພໍໄດ້ກິນ ມີສວນຢາງເດ້. ຄັບ. ສວນຢາງເຂົາ ຢາງລາຄາດີ ໂລ 3 ໂດຍ ໂລເທົ່າໃດ 10 ກວ່າພັນກີບ 16 17 15 16 ນີ້ແຫຼະ. ເຂົາເຈົ້າປູກຢາງທັງນັ້ນເນາະ. ແມ່ນ ໂລ 30 ບາດໄທ. ຖ້າເພິ່ນໄປເອົາເກງຢີນ ເກງຢີນມີແຕ່ງາມໆ ເອົາໄວ້ລຸ້ນ. ຄັບ. ຫຼາຍຊັ້ນ. ເອົາກໍອວຍພອນກ່ອນກໍໄດ້ນາງ ເພິ່ນຊິໄດ້ໄປ. ໂດຍ. ຊິໄປຕໍ່ ເພິ່ນຊິຄົ້ນບ່ອນໜຶ່ງກະ ຈົບຈາກນີ້ກໍແມ່ນເດີນທາງເລີຍບັດນີ້ເນາະ. ແມ່ນ ເດີນທາງ ທີ່ວ່າຊິເຂົ້ານ້ອງນ້ອຍແລ້ວ. ຢ້ານມັນຄ່ຳບໍ່? ຄ່ຳບາດນີ້. ແມ່ນ ຫົນທາງມັນກໍເນາະ ແມ່ນ ສຸດຍອດເລີຍ. ຍາວໄກ. 3 ໂມງ ຮອດພຸ້ນກໍ 5 ໂມງ 6 ໂມງແລ້ວ. ພໍດີ ແມ່ນ ພໍດີຮອດອັນເພິ່ນເຂົ້າທຳສິນພໍດີ ບໍ່ຢາກໃຫ້ມັນຄ່ຳຫຼາຍນະ ວ່າຊັ້ນເນາະ. ໂດຍ ກໍດີແລ້ວ. ໄປ ອາຈານກໍຊິມົນຫົວນອນໃນປ່າ ມື້ນັ້ນກໍນອນໂຮງຮຽນບ້ານສະແຫຼວ ນອນຜີອຳກັນຢູ່ ມຶງຢ່າມາກວນກູບັກຫ່ານະ ເວົ້າພາສາລາວເທິງ. ເອົາ ແຜ່ບຸນໃຫ້ ໄປເດີຂະນ້ອຍ ໄປໃສເດີ ພຸ້ນລະເຂົ້າປ່າ. ຝັນບອກວ່າ ໂອ້ ເອົາໃກ້ຜີປ່າຊ້າເດ້. ບໍ່ ມື້ນັ້ນຄົນຕາຍພໍດີແມ່ນບໍ່? ໂດຍ ແມ່ນ. ນັ້ນເພິ່ນຝັງແລ້ວ ເຮົາໄປນອນໄປພໍດີ. ໂອ້ ທີ່ໄປແຈກເສື້ອຜ້ານັ້ນ ຍ່າບໍ່ ແຈກຢູ່ໂຮງຮຽນມື້ນັ້ນ? ແມ່ນ. ຢູ່ໂຮງຮຽນ. ອາຈານເນາະ ທີ່ທັງ ຍຸມກັນຫອບ ທັງອາເຈືອງວ່າໄປລົດບໍ່ທັນ ທັງມີຕູ້ນັ້ນລົດ ບໍ່ແຕກ ວ່າເກີດອຸບັດຕິເຫດເຈັບຫຍັງສັກຢ່າງໃນ ສູ້ເດັກນ້ອຍບໍ່ໄດ້ວ່າຊັ້ນ. ຜູ້ເຖົ້າບໍ່? ຜູ້ເຖົ້າ. ໂອ້ ທັນໄດ້ແຈກຊ້ຳ ຕູ້ເພິ່ນຢ້ານບໍ່ໄດ້ແຈກ ເຈົ້າໜຸ່ມເລີຍເດ້. ເອົາມາກອງກ່ອນວ່າຊິລຽນແຖວ. ເຈີເຂດແຖວປາກໃຕ້ແຮ່ງ ພະອາຈານ ຜູ້ໜຶ່ງ ໂດດຂຶ້ນລົດນຳບໍ່ທັນ. ບໍ່ ເຂົາດຶງ. ບໍ່ໄດ້ວ່າດອກເພິ່ນ ເນາະ ຄັກແນ່ອີ່ຫຼີຊັ້ນ. ຂ້ອຍຟັງລາວເວົ້າກ່ອນ. ບໍ່ໄດ້ເຂົ້າໂຮງຮຽນແດ່ກໍບໍ່ໄດ້ລົມ. ອາດຈະບໍ່ປິວແລ້ວລາວ. ຜ້າເດືອງເອົາບໍ່ຢູ່ນີ້ກໍຍອມແລ້ວເວີຍ. ປະຕູໂຊເຟີລົດລາວ ລາວສອນໃຫ້ຟັງ. ບໍ່ໄດ້ວ່າ. ໂອ້ ເຂດພາກໃຕ້ແຮງລາວ. ໂຫດກວ່າທາງນີ້ ແຮງໂຫດກວ່າທາງນີ້ ພີ່ນ້ອງເນາະ ຍ້ອນມາ ແຕ່ພາກໃຕ້ບາງຫ້ອງກໍດີຢູ່ແຖວ ອາຈານເພິ່ນເນາະ ພີ່ນ້ອງ. ໄປໃນສາລາ ຫໍແຈກເພິ່ນກໍນັ່ງເປັນແຖວ. ໂອ້ ນັກຮຽນ ບິນທະບາດໄປເມືອງຂອງ ຜ້າປ່າໄດ້ປັດໄຈສອງກະສອບ ປະມານຖົງໃຫຍ່ໆນັ້ນ ໄປແຈກຢູ່ຫັ້ນເບິດ. ເອົາແລ້ວນີ້ເຮົາກໍຊິເມືອບ້ານໂຄກເຮົາຕົວະແມ່ນບໍ່? ບ່າວຍາວຢູ່ບ້ານໃດ? ບໍ່ແມ່ນຢູ່ບ້ານໂຄກ? ຢູ່ບ້ານໂຄກ ແຕ່ມາເອົາເມຍຢູ່ເຊໂນຄັບ. ເອົາເມຍເຊໂນ? ຄັບ. ເອົາເມຍໃໝ່ແລ້ວບາດນີ້? ໃໝ່ ເມຍໃໝ່ແລ້ວຄັບ. ອໍ ຮູ້ຢູ່ ຜູ້ເກົ່າຄືໃຜ. ໃໝ່ ພໍ່ໃໝ່ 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 ພໍ່ໃໝ່. ໄດ້ບ່າວນິວນີ້ບໍ່? ໂດຍ. ຄັບຜົມ. ຄັບ. ບ່າວນິວສາຍຊິງ. ໂອ້ ປະທານເຮົາແນ່ນອນຢູ່ແລ້ວ. ໂດຍ. ແນ່ນອນນີ້ຄືຫຍັງຄັບ? ຮະ? ແນ່ນອນ ແນ່ນອນກໍຊິໄດ້ນອນຕົວະ. ໄປ ພະອາຈານກໍເວົ້າຫົວນີ້ບໍ່ໄດ້ຄາຍຄຽດ. ຄັບ ພະອາຈານ. ເອົາ ໃຫ້ພອນພະອາຈານເພິ່ນ. ເອົາມາ ເອົາເຄື່ອງເອົາເຂົ້າມາໃຫ້ຫຼານ. ໃຫ້ພະອາຈານຢູ່ດີມີແຮງລູກ. ພະອາຈານຢູ່ດີມີແຮງ ສຸຂະພາບແຂງແຮງ. ໂດຍ. ສາທຸ. ສາທຸ. ເດີນທາງຕະຫຼອດປອດໄພເນາະ. ໂດຍ. ສົ່ງຍິນ. ສາທຸນຳພະອາຈານ. ເດ້ ສົ່ງຍິນ. ເຈັບຈະໄດ້ໄຂ້ ໄດ້ລະ. ເອົາ ຈັກຄວາມ ເອົາມາກອງນີ້ເລີຍ ກອງນີ້ເລີຍ ມັນຫຼາຍ. ໂອ້ ງາມໆເລີຍ. ໂອ້ ມີແຕ່ໂຕງາມເນາະ. ຄົນຜູ້ຮູ້ຄວາມກະຕັນຍູ ຮັກພໍ່ຮັກແມ່ ມີສິນມີທຳເດີ ແລ້ວກໍນັບພຸດໂທໃຫ້ຫຼວງຕາຜູ້ລະ 300 ມື້ໜຶ່ງ ເຮົາເທວະດາຮັກແພງເດ້. ຢູ່ມີຢູ່ມີກິນ ຊິອົດຢາກກໍຊິບໍ່ອົດບໍ່ຢາກ ໄດ້ຍາກກໍຊິໄດ້ງ່າຍ ໄດ້ໜ້ອຍຊິໄດ້ຫຼາຍ. ກໍຊິເດີນທາງເນາະ. ສາທຸ. ບ່າວຍາວເຮົາ ມັນຄ່ຳນີ້ແຫຼະ ປາດຖະໜາໄວ້ກໍປຸບປັບໂລດ. ຕາເວັນຍັງຕົກໄວຢູ່ຍາມນີ້ ເນາະ. ຊິແວະໄປຕິດພັນໃຫ້ນາງດຳຢູ່ ມັນກໍພໍໄດ້ຢູ່ ມັນບໍ່ຢາກໄດ້ ແຕ່ມັນເສື້ອຜ້າ. ໂອ້ ໂດຍໆ ຊິລົງໄປພຸ້ນບໍ່? ບ່າວນິວຍັງບໍ່ທັນມີເມຍແມ່ນບໍ່? ຍັງ ບໍ່. ທັນຢູ່ດອກ. ພະອາຈານຊິເດີນທາງ ຊິແລ່ນເຕັມທີ່ແລ້ວ ມັນກໍບໍ່ໄດ້ໃກ້ເດ້. ໄປໆ ເອົາ ໃຫ້ຢູ່ດີມີສຸກ ມັ່ງມີສີສຸກ ຫ່າງທຸກ ຫ່າງໂສກ ຫ່າງໂລກ ຫ່າງໄພ ເຈັບຢ່າໄດ້ ໄຂ້ຢ່າມີ ຢູ່ດີມີແຮງ ຄົນຮັກຄົນແພງ ຊ່ອງຢູທູບ ຕິດຕາມຫຼາຍໆ ໂຄສະນາເຂົາຫຼາຍໆ. ສາທຸ. ແມ່ນບໍ່ຕາມຄຳສູ້ ຊື້ລົດ ສາທຸເດີ ສອງຄັນເດີ. ສາທຸ ເນາະ. ຢາກໄດ້ ສາທຸ. ຊື່ຫຍັງກໍລືມຊື່ແລ້ວແມ. ບ່າວຊຽງ. ຈານ ຈານ ປະທານ. ໂດຍ ພະອາຈານ. ຮ້ອນເດ້ພີ່ນ້ອງເອີຍ. ເອົາມາບຸນກັນ ອີນາງລູກ ມີລູກສາວແມ່ນບໍ່? ໂດຍ ພະອາຈານ. ເຂົາຢູ່ບ້ານໂຄກ ເຮືອນຢູ່ທາງໃດວະ? ຢູ່ ເລີຍວັດໄປບໍ່? ທາງເຂົ້າທາງຜີປ່າຊ້າ. ຜີປ່າຊ້າຢູ່ທາງໃດບາດ? ຜີປ່າຊ້າ ຢູ່ທາງຂວາມື ຊ້າຍມື? ຂວາມື ຊົນສຸດບ້ານເນາະ. ບ້ານເດີ. ຄັບ ພະອາຈານ. ເອົາ ຄັນຕົງໄປພຸ້ນຊິຂຶ້ນໂຄກເດ້ເນາະ ປ່າເດ້ເນາະ. ບໍ່ມີປ່າຕົງ ມີແຕ່ 2-3 ກິໂລໄປ. ປ່ານີ້ດິ ອອກໂພນສິມດິ. ປ່າອອກໂພນສິມ. ແມ່ນ ແມ່ນໆໆ ໂພນສິມ. ແມ່ນ ພະອາຈານ. ເພາະວ່າອາຈານຊອກເບິ່ງດອກວ່າ ກະເລາະແຖວນັ້ນລະ ປ່ອງແດງປ່ອງແດງ ທ່າດິນ. ຄັບ. ແຕ່ປີເທົ່າໃດວະ 20 ປີທີ່ແລ້ວແມ່ນ. ໂອ້ ແຕ່ກ່ອນຍັງປ່າຍັງດົງ. ແມ່ນ ຕອນນັ້ນແມ່ນ ມາເອົາບ່າງ ມາເອົາ ໄປຊື້ນົກແມ່ນ. ໂອ້ ບ່າງໂຕໃຫຍ່. ຄັບຜົມ. ໂຍມກໍພາມາ. ຄັບ. ໄປທີ່ເຮົາໄປຕໍ່ບັດນີ້. ຄັບ ເດີນທາງປອດໄພເດີພະອາຈານເດີ. ໂດຍ ໂດຍ. ຄັບຜົມ ອາຈານພາຂຶ້ນເນາະ. ເດີນທາງປອດໄພເດີອາຈານເດີ. ມັນເສື້ອຜ້າຍັງຊັກຢູ່. ໂອ້ ໂດຍພໍ່. ລົດນີ້ບໍ່ໝົດເດ້ນີ້. ໂອ້ ໄດ້ຢູ່ເນາະ. ຄັບຜົມ ເດີນທາງປອດໄພເດີພໍ່ເດີ. ຄັບຜົມ. ໃສ່ຄືພະອາຈານບາຍນີ້. ນີ້ເດ້ ລາວເຫັນມັນເລັບຂ້ອຍເດ້. ໂອ້ ຂ້ອຍກໍນຶກວ່າເພິ່ນຄິດໃຫ້ເອົາເລກເອົາເບີນະ. ນີ້ນະ ນີ້ກໍນັບເອົາແລ້ວນີ້. ໜຶ່ງ ໜຶ່ງ ສອງ ໜຶ່ງ ສອງ ມາ ເຂົາວ່າແນວນັ້ນນະ. ງ່າຍແທ້ນີ້. ເອົ້າ ມາ ມື້ວານອອກຊ້າງເນາະ. ພະກະໜັກ. 212. ເຫັນຢູ່ດອກພີ່ນ້ອງເອີຍ. ບໍ່ແມ່ນ ເພິ່ນຈັບມື້ກີ້ນີ້. ເພິ່ນຈັບມື້ກີ້ ນີ້ຈັບເລັບຂ້ອຍນີ້ ມັນ ນີ້ເດ້ ມັນຜ້າພັນເດ້. ດຽວ ນິ້ວໜຶ່ງ ເຮົາມືຫ້າຈັບ 15 ບໍ່ຈັກບໍ່. ອາໂກ ເລກ ຕີໄປແລ້ວພີ່ນ້ອງເອີຍ. ຊ່ວງນີ້ວິວເອົາເບິດທຸກທາງເດ້ພີ່ນ້ອງ ຊ່ວງນີ້ນະ ບອກໄວ້ເລີຍເດ້. ຖືວ່າໄດ້ເນາະ. ເອົ້າ ອີ່ຫຼີເນາະ ບໍ່ບຸນເນາະ ເຈົ້າວ່າບໍ່ແມ່ນ. ໂດຍ ໂດຍ. ເອົ້າ ອີ່ຫຼີເດ້ພີ່ນ້ອງ. 10 ພັນ 20 ພັນ ຖືກກໍພໍໄດ້ຕູດຄ່າເຂົ້າຄ່ານ້ຳຢູ່ເດ້ເນາະ ປະທານເນາະ. ແມ່ນໆ ໂດຍ ດົງ ຢ່າວ່າແຕ່ໃດຊັ້ນ ເນາະ ບໍ່ໄຫວເດ້ເຮີ້ຍ. ໂດຍ. ເອົາ ໂອເຄເຕີຍ ໄປເນາະ ດຽວມັນຊິຄ່ຳຊິມືດເນາະ. ຈັບຄັກຈັບແນ່ໄດ້ເມື່ອກີ້ນີ້. ຂ້ອຍຈົນ ຂ້ອຍເບິ່ງແລ້ວເບິ່ງອີກຢູ່ ເລັງເບິ່ງຢູ່. ພິເສດຫຍັງເດ້ ມັນຫຍັງເດ້ບາດນີ້ວະ. ເນາະ ມັນແປກຕາເດ້ ນະ ມັນເຕັມເດ້. ເພິ່ນຊື່ເຖິງຫຍັງເດ້ ຂ້ອຍຂ້ອງໃຈເນາະ ເມື່ອກີ້ຊື່ເຖິງຫຍັງເດ້. ໃຈຢູ່ເດ້ ງຶດຢູ່ເດ້. ມັນເລັບມັນໄປເຟື່ອງໜຶ່ງນີ້ນະ. ລຸງໜວດໄດ້ເຮັດນີ້ນະ. ຂ້ອຍພໍເນາະ ບໍ່ ກັບນ້ອງຈັບນັ້ນຈັບນີ້ຢູ່ກັບຟັນ. ໂອ້ຍ. ເອົາ ໂອເຄ ຊະພີ່ນ້ອງເອີຍເນາະ ກະທາງບ່າວໂຕນກະຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ກະຖືວ່າມີບຸນຫຼາຍ ທັງອີ່ຫຼ້າເພິ່ນນີ້ກະໄດ້ເນາະ ພະອາຈານເພິ່ນມາແຕ່ຝັ່ງໄທ ມາຢ້ຽມມາຢາມ ຫຼືວ່າເອົາເຄື່ອງເສື້ອຜ້າມາແຈກຈ່າຍເນາະ ກະມາຮອດຈອດເຖິງພີ່ນ້ອງ. ໂອ້ຍ ສາທຸເດີ ຂໍໃຫ້ໄດ້ບຸນຫຼາຍໆເດີ ທາງພະອາຈານເນາະ. ເອົາ ຢູ່ດີມີແຮງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ບ່າວໂຕນລາແລ້ວ ສຳບາຍດີເດີພີ່ນ້ອງເດີ.